ບ່ອນນີ້ຈະເປັນບ່ອນຈຸດໜຶ່ງ ຈຸດຖ່າຍຮູບ ທາງຂຶ້ນປະຕູ ທາງຂຶ້ນຂັ້ນໄດມາເຈີກ່ອນເນາະ ເຈີແລ້ວເຂົ້າໄປເລືອກອາຫານການກິນຕາມທີ່ໃຈຊອບເນາະ ມັກແບບໃດກໍຊອກເລືອກກິນໄດ້ເນາະ ຄົນໜຶ່ງ 30 ໂດລາເນາະ 30 ໂດລາ ຢູ່ຮາໂນ້ຍເດີ ຢູ່ສົ້ນຂົວສາຍລຸ້ງພີ່ນ້ອງ ແຕ່ບໍ່ຮູ້ວ່າຊື່ຂົວຊື່ຫຍັງ ແຕ່ວ່າມັນເປັນຄືສາຍລຸ້ງ ມັນງາມໆນະ ມັນມີຫຼາຍສີສັນເນາະ ແລ້ວກໍເລີຍວ່າຂົວສາຍລຸ້ງ ຫຼືວ່າຮຸ່ງກິນນ້ຳຫັ້ນນະ ຮຸ່ງກິນນ້ຳຫັ້ນນະ ແບບນັ້ນ ປະມານນັ້ນພີ່ນ້ອງ. ຖ້າສົນໃຈທ່ອງທ່ຽວກໍຕິດຕໍ່ພໍ່ບ້ານເດີ ພໍ່ບ້ານຊິພາມາຫຼົງທາງໃຫ້ເບິ່ງເນາະ. ມື້ວານນີ້ແມ່ນພໍ່ບ້ານຢູ່ສະປາເນາະ ອາກາດໜາວ ໜາວ ໜາວພີ່ນ້ອງ ຝົນຕົກ ແລ້ວກະມີລົມພັດແຮງ ມາພີ້ຈະຮ້ອນບາດນີ້ ມາຮາໂນ້ຍພີ່ນ້ອງ ຕອນນີ້ຢູ່ຮາໂນ້ຍເນາະ ມື້ອື່ນຈະໄປອັນນັ້ນ ໄປເມືອງອີກຕື່ມ ເມືອງແຂວງໜຶ່ງ ແທງຮົວ ມື້ອື່ນຊິໄປເຈີກັນຢູ່ແທງຮົວເດີ. ໂອເຄ ບາຍບາຍ. ສົນໃຈທ່ອງທ່ຽວ ຝາກກົດໄລກົດແຊເດີພີ່ນ້ອງ ສົນໃຈທ່ອງທ່ຽວຕິດຕໍ່ນຳພໍ່ບ້ານຈຳເປັນ ຫຼືວ່າພໍ່ບ້ານຫຼົງທາງແລ້ວ. ໂອເຄ ບາຍບາຍ.